ກັບສະບາຍດີພໍ່ແມ່ພີ່ນ້ອງເນາະ, ມື້ນີ້ມາຫຼິ້ນກັບອ້າຍດອນຢູ່ຖຽງນານະມື້ນີ້. ອ້າຍດອນກຳລັງເຮັດກິນຢູ່ພີ່ນ້ອງ, ດຽວໄປຫາເພິ່ນກັນເລີຍ. ນີ້ເພິ່ນຕົ້ມຫຍັງເດ້ນີ້? ເຮັດຫຍັງກິນ? ຕົ້ມປາ ແກງປານິນເນາະ ຫຼືວ່າແກງປາໃນຫ້ວຍແຖວນີ້. ບໍ່ທັນໄດ້ແກ້ຂານະພີ່ນ້ອງ. ໝໍ້ຂວ້ຳສາມເທື່ອ. ບ້າ ໝໍ້ຂວ້ຳສາມເທື່ອ. ມັນຫຼົບ ເຕີມທ້ອງນ້ຳອອກຫັ້ນສອງເທື່ອ. ໂອ້ ຂວ້ຳເທື່ອໜຶ່ງ ມັນຂີ້ຝຸ່ນເຂົ້າ. ບໍ່ມີຝາໝໍ້ນະພີ່ນ້ອງ. ເອົາຊາມອັດ ເພິ່ນຕົ້ມປານິນໃສ່ມົດແດງນະພີ່ນ້ອງ ຢູ່ໄຮ່ຢູ່ນາ. ນີ້ພີ່ນ້ອງ ບັນຍາກາດຢູ່ຖຽງໄຮ່ຖຽງນາຂອງອ້າຍດອນກະລົມເຢັນດີເດ້ພີ່ນ້ອງມື້ນີ້. ສວນໝາກພິກເພິ່ນ ທີ່ເຄີຍມາແຕ່ກີ້ພຸ້ນແຫຼະພີ່ນ້ອງ ມີຄລິບຢູ່ ມາກິນພັນປານິນນະ. ຕອນນີ້ເພິ່ນກຳລັງຊິເຮັດເຕົາເນາະພີ່ນ້ອງ. ນີ້ພື້ນເພິ່ນ ຕັດເອົາໄມ້ແກ່ແຖວໄຮ່ນານີ້ແຫຼະ ແຖວນາ. ເພິ່ນກຳລັງຊິເຮັດເຕົານີ້ ເພິ່ນເຈາະເບິດລະ ເຮັດເຕົາຖ່ານເນາະພີ່ນ້ອງ. ນີ້ຢູ່ຖຽງກະເພິ່ນອອກມາກັບສີ່ຄົນນະພີ່ນ້ອງ, ເພິ່ນອອກມານາສີ່ຄົນ ມີອ້າຍດອນ ມີພໍ່ເຖົ້າ ແລ້ວກະມີພີ່ເອື້ອຍ ແລ້ວກະນ້ອງນ້ຳຄິງນະພີ່ນ້ອງ ອອກມານາ. ສະບາຍດີເບິ່ງ ສະບາຍດີເບິ່ງນ້ອງນ້ຳຄິງ ຮະ ອໍ ສະບາຍດີແດ່ ສະບາຍດີແດ່ ທຸຈ້າເບິ່ງ. ເອົາພີ່ນ້ອງ ອ້າຍດອນເພິ່ນຊິເອົາຜັກໃສ່ເນາະພີ່ນ້ອງ ຜັກຂາດ ເກັບຈາກແຖວໄຮ່ນານີ້ແຫຼະພີ່ນ້ອງ. ນີ້ຜັກກາດກັບຜັກຫອມ ເປັນຕາແຊບເນາະ. ແກງປາໃສ່ໄຂ່ມົດແດງເດ້ພີ່ນ້ອງ. ຂ້ອຍກໍຄືຊິໄດ້ ບໍ່ທັນໄດ້ກິນເຂົ້າເລີຍພີ່ນ້ອງ ກິນສອງສາມຄຳມາແຕ່ເຮືອນ ກໍຊິມາກິນກັບອ້າຍດອນນີ້ແຫຼະ. ສຸກແລ້ວພີ່ນ້ອງ. ອາດຈະແຕ່ງກິນເພນເດ້ພີ່ນ້ອງ ກິນເຂົ້າຍາມເພນ ຕອນທ່ຽງ. ຫົວຫຍັງວະນ້ອງນ້ຳຄິງ ຮະ ຫົວຫຍັງວະ? ມາແລ້ວພີ່ນ້ອງ ພາເຂົ້າກິນຢູ່ຖຽງ. ມາແມ່ນ້ຳຄິງ ກິນນຳກັນມາ. ເອີ ປາກັບຂອງກິນແຕ່ເຊົ້າ. ກິນເລີຍ ກິນເລີຍ. ໂອເຄພີ່ນ້ອງ ຕອນນີ້ກໍກິນເຂົ້າແລ້ວເນາະພີ່ນ້ອງເນາະ. ນີ້ ມື້ນີ້ຂ້ອຍຈະໄດ້ໂອບເຕົາຊ່ອຍອ້າຍດອນເນາະພີ່ນ້ອງ ມາຫຼິ້ນນຳ ແລ້ວກໍຊິມາຊ່ອຍວຽກເພິ່ນນຳ. ເພິ່ນຊິໂອບເຕົາເນາະພີ່ນ້ອງ ເພິ່ນເຮັດເຕົາເດ້ ເພິ່ນຂຸດຂ້າງຫຼັງນີ້ ດຽວຊິຖ່າຍໃຫ້ພີ່ນ້ອງເບິ່ງເດີ. ນີ້ເພິ່ນກຳລັງຂຸດຢູ່ ເຮົາຈະໄດ້ໂອບເຕົາເນາະມື້ນີ້ ໂອບແລ້ວເຮົາຈັ່ງເມືອ. ນີ້ອ້າຍດອນເພິ່ນຂຸດ ຈະເຮັດເຕົາຖ່ານ ແຕ່ພໍໄດ້ດັງຍາມຝົນ ພໍໄດ້ດັງຍາມຝົນເພິ່ນວ່າ. ຕອນນີ້ເອົາຟືນໃສ່ເບິດແລ້ວເນາະພີ່ນ້ອງເນາະ. ຍັງຊິເອົາຊິ້ນຟືນມາຊອດມັນ ໂຕມັນທີ່ມັນຫ່າງໆ ໃຫ້ມັນເຕັມ ແລ້ວກໍຈະໂອບນະພີ່ນ້ອງ. ເປັນເຕົານ້ອຍໆ ສູງໆ ພີ່ນ້ອງເອີຍ. ສາດນຳເນາະ. ໂອເຄພີ່ນ້ອງ ເຕີມໃໝ່ກໍໄດ້ບໍ່? ນີ້ນະພີ່ນ້ອງ ກຳລັງຢຽບຂີ້ຕົມ ແລ້ວກໍຊິເຂົ້າໄປໂອບນະພີ່ນ້ອງ. ຍ່າງຊິຕັ້ງກ້ອງໄວ້ນະພີ່ນ້ອງ. ນີ້ ອຶບ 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 ມາທາງນີ້ ໂອເຄ. ນີ້ເນາະພີ່ນ້ອງ ເຮົາໄດ້ໂອບໄດ້ເຄິ່ງໜຶ່ງລະ. ນີ້ ໃກ້ຊິແລ້ວແລ້ວລະ ດິນກໍຢາກຈົກຍາກແດ່ໜ້ອຍໜຶ່ງ ເພາະວ່າມັນແຂງພີ່ນ້ອງ. ນີ້ເຕົາເຮົາ ສູງໆ ຍາວໆ ເນາະ ນີ້ພີ່ນ້ອງ. ນີ້ພີ່ນ້ອງ ຕອນນີ້ກໍອ້ອມຫຸ້ມເດີພີ່ນ້ອງເອີຍ ເຮົາອັນນັ້ນໂອບຈົນຫຸ້ມລະ ແຕ່ເຮົາຍັງຊິໄດ້ເອົາດິນຊື່ໆ ເນາະພີ່ນ້ອງ ດິນໜຽວໆ ມາໂອບຕີດໃຫ້ມັນພຽງໆ ເນາະພີ່ນ້ອງເນາະ. ໃຊ້ເວລາໄປຫຼາຍເຕີບເນາະ ເປັນຊົ່ວໂມງ 2 ຊົ່ວໂມງເລີຍເນາະ ເຮົາເຮັດນີ້ເນາະ ເຄິ່ງບໍ່ ປະມານຊົ່ວໂມງເຄິ່ງເນາະພີ່ນ້ອງ. ບໍ່ແມ່ນຂອງຂ້ອຍເດ້ ສາມຊິໄດ້ເຕົາໜ່ວຍໜຶ່ງພີ່ນ້ອງເອີຍ. ນີ້ ຂະໜາດວ່າໂອບຫຼາຍຄົນໄດ໋ນີ້ ສາມຄົນຊ່ອຍກັນ. ໂອເຄ ນີ້ເນາະພີ່ນ້ອງ ເຮົາຊິໂອບໃຫ້ມັນພຽງໆ ເສີມໃຫ້ມັນບໍ່ປິວເນາະພີ່ນ້ອງເນາະ. ຕົວນີ້ບວມນີ້ ເອົາເຟືອງມາໃສ່ນະ ເປັນບວມໆ. ນີ້ ນີ້ພີ່ນ້ອງ ແລ້ວກໍໂອບຢ່າງສວຍງາມ. ຍັງໜ້ອຍດຽວກໍແລ້ວລະພີ່ນ້ອງ ໂອບຈັກໜ້ອຍ ຍັງໜ້ອຍໜຶ່ງໃຫ້ມັນທົ່ວ. ດຽວຊິພາພີ່ນ້ອງມາເບິ່ງສວນໝາກພິກນະພີ່ນ້ອງ ຢູ່ທີ່ ສວນພິກ ແລ້ວກະສວນກົກບັກຖົ່ວເນາະພີ່ນ້ອງ. ນີ້ ກົກບັກພິກພີ່ນ້ອງ ໝາກຂຽວໆເລີຍ ປູກເປັນແຖວ ປູກໄວ້ກິນພີ່ນ້ອງ ຂາຍນຳ ມັນກະບໍ່ຫຼາຍເນາະພີ່ນ້ອງ ກະເລີຍກິນສ່ວນຫຼາຍ. ນີ້ກະກົກບັກຖົ່ວ ຖົ່ວກະໝາກບໍ່ຄ່ອຍຫຼາຍປານໃດພີ່ນ້ອງເອີຍ. ນີ້ພຸ້ນ ພີ່ເອື້ອຍເພິ່ນຫົດຜັກພີ່ນ້ອງ ມີຜັກສະຫຼັດບໍນີ້ ຜັກສະຫຼັດແກ່ແລ້ວພີ່ນ້ອງ. ມີກົກບັກເຂືອນຳ ກົກຜັກຫອມ ພີ່ນ້ອງເອີຍ ອາກາດດີຢູ່ນາອ້າຍຫຼອນ. ນີ້ຜັກຫອມ ຜັກຫອມປົ່ນ ແລ້ວກະຜັກຫອມຫຍັງແຫຼະ ບໍ່ຮູ້ ປະມານນີ້ແຫຼະພີ່ນ້ອງ. ຖຽງເພິ່ນ ຖຽງເພິ່ນຈະຢູ່ພາກຫ້ວຍເນາະ. ເຮົາຂີ່ລົດເຂົ້າມາທາງບ້ານນາໃນເລີຍນະ ຂີ່ມາຈົນສຸດບ້ານເຂົາເນາະພີ່ນ້ອງ ແລ້ວກະຈອດລົດໄວ້ ຍ່າງລັດປ່າມາທາງນີ້ ກະຈະມີຫ້ວຍເນາະພີ່ນ້ອງ ມີຂົວໝ່ອງຊິຂ້າມມານາອ້າຍຫຼອນນີ້ເນາະພີ່ນ້ອງ. ໂອເຄພີ່ນ້ອງ ຕອນນີ້ອ້າຍກະກຽມເມືອແລ້ວເນາະ ເຮົາກະຊິໄດ້ຈົບຄລິບແລ້ວພີ່ນ້ອງເອີຍ ຊິໄດ້ເມືອຄືກັນແລ້ວນີ້. ເອ້ ນ້ອງນ້ຳຄິງ ນ້ອງນ້ຳຄິງກະໄຂ້ພີ່ນ້ອງເອີຍ ຊື້ນ້ຳແຂງມາ ເພິ່ນກິນນ້ຳແຂງຫຼາຍ ໄຂ້ເດີ ໄຂ້ຂຶ້ນເດີ ບໍ່ສະບາຍ. ໂອເຄພີ່ນ້ອງ ສຳລັບຄລິບນີ້ກະຄືຊິເບິດພຽງເທົ່ານີ້ເນາະ. ຂອບຄຸນທີ່ເຂົ້າມາຮັບຊົມຈົນຈົບຄລິບເດີພີ່ນ້ອງເດີ. ບາຍບາຍ ຈົບແລ້ວ.